ສະບາຍດີ ສະບາຍດີ ຕອນເຊົ້າວັນພະຫັດ ອາກາດໜາວບ້ານເຮົາ ລົມເຢັນໆ ມີເມນູອາຫານຈານເດັດມື້ນີ້ ຊິມາເຮັດສູ່ກິນ. ມື້ນີ້ໄດ້ຂອງດີ ງູສິງເສື້ອ ງູສິງເສື້ອແລ່ນຍາວ ຫຼືວ່າແລ່ນຍາວ ຄວາມຍາວປະມານ 2 ແມັດກວ່າພຸ້ນແຫຼະ. ນ້ຳໜັກນີ້ຊິໄດ້ຢູ່ປະມານ 2 ໂລ 2 ໂລ 2 ໂລກວ່າພຸ້ນແຫຼະ. ໂອ້ ໃຫຍ່ເລີຍນະ ຈົນຊິສ່ຳແຂນພຸ້ນ. ບໍ່ເຄີຍເຫັນຈັກເທື່ອ ຫາກະໄດ້. ໂອ້ ເພື່ອຊິໄດ້ກິນອາຫານ. ໂອ້ ຄວາມສູງຖ້ວມຮອດຫົວ ສູງກວ່າໂຕເຈົ້າຂອງອີກ. ເກືອບໃຫຍ່ອີ່ຫຼີ ແຂນມາເລີຍເບິ່ງ ເກືອບສ່ຳກັນເລີຍກັບແຂນ. ມາບາດນີ້ ເຮົາຊິມາເຜົາ ເຜົາ ເອົາໜັງມັນອອກ ເອົາເກັດມັນອອກ ຫອມເຫຼືອງ ໄປຕົ້ມ ມັນຈຶ່ງຫອມ. ຜູ້ໃດວ່າງຢູ່ໃກ້ ເອົາມາກິນນຳກັນເດີ. ດຽວຊິເຮັດຖ້າ ຕົ້ມເປື່ອຍພຸ້ນແຫຼະ ຈັ່ງຊິເອີ້ນ ຕົ້ມ ໃຊ້ເວລາຕົ້ມກັນຢູ່ປະມານເປັນຊົ່ວໂມງພຸ້ນແຫຼະນີ້ ຈຶ່ງກິນໄດ້. ເຜົາແລ້ວ ແລ້ວ ຮຽບຮ້ອຍ ໄປ ຊຳແຫຼະກັນເລີຍບາດນີ້ ຊຳແຫຼະກຽມຊິໄປຕົ້ມ ໄປ. ຊຳແຫຼະບີມັນນີ້ເອົາໄວ້ເຮັດແຈ່ວ ໄວ້ໃສ່ແຈ່ວຂົມຫວານ. ເດີ ເປັນຕອນຊີ້ນຮຽບຮ້ອຍ ໃຫຍ່ດີເດ້ ເກືອບສ່ຳຝ່າມື. ເປັນຮຽບຮ້ອຍແລ້ວ. ບໍ່ເຄີຍເຫັນເທື່ອ ມັນມີຮອດ ມີປອດ ມີຮອດບັກຂະຫຼັງ. ງູມີຂະຫຼັງບໍ່? ເອີ ມີຂະຫຼັງສອງໜ່ວຍ. ຜູ້ຊາຍຢູ່ວ່າຢູ່. ມາແລ້ວຊິໄປພາກເອົາບໍ່ ຫຼືວ່າໃດ? ເອີ ນີ້ໃບລິມ ໃຫຍ່ເນາະ ຫຼາຍເນາະ. ເອີ ເສຍດາຍອຽນແຮງເລີຍ ຫຼາຍ 30 ນາທີ ດຽວເຮົາເຕີມນ້ຳເອົາ ເຮົາບໍ່ເຕີມນ້ຳຫຼາຍ. ສຸກຮຽບຮ້ອຍ ມາເດີ ມາກິນນຳກັນເດີ ກິນເຂົ້າກັນເດີບາດນີ້. ແຊບລຳ.